ດຳນາ. ກຳລັງ ເດີ ພີ່ນ້ອງເດີ ຂ້ອຍກຳລັງໄປດຳນາ. ໂອ້ ຂ້ອຍເປັນຫຍັງນະ. ອອກແດດໜັກໆ ໄປຍ່າງ. ໂອ້ ຕະ ນີ້ໃຊ້ອັນຂຸດນະສາ ສຽມເດ້ສາ. ໂອ້ຍ ສະບາຍດີເດີ ສະບາຍດີ ແລ້ວກໍສະຫວັດດີເດີທຸກຄົນເດີ. ສະບາຍດີຕອນເຊົ້າໆ ພ້ອມກັບບັນຍາກາດຝົນຜອຍທຸກຄົນເດີ. ມື້ນີ້ນະ ສາວເພັດສະດີກໍຊິພາທຸກຄົນໄປເລາະເບິ່ງສວນ ເບິ່ງສວນແລ້ວກໍເບິ່ງເຂົາເຈົ້າມາແຕ່ຂຸດໄມ້ທຸກຄົນເດີ. ກ່ອນຊິໄປເບິ່ງເຂົາເຈົ້າຂຸດໄມ້ ກໍຂອບບຸນຂອບຄຸນນະທຸກຄົນນະ FC ທຸກໆທ່ານທີ່ເຂົ້າມາກົດໄລ ກົດແຊ ກົດຕິດຕາມເບິ່ງສາວເພັດສະດີເນາະທຸກຄົນເນາະ. ມື້ນີ້ສາວເພັດສະດີກໍຊິພາທຸກຄົນເລາະເບິ່ງສວນ ແລ້ວກໍທຳມະຊາດ. ມື້ນີ້ຝົນຕົກທຸກຄົນເດີ ຝົນຕົກຝົນຜອຍພ້ອມມື້ນີ້ນະ. ຈັກແມ່ນວ່າຝົນນະ ຮອດເດືອນໜຶ່ງທຸກຄົນເດີ. ຕອນນີ້ກໍຝົນນະ ຍັງຜອຍຢູ່ ເຫັນມືດໆຄຶມໆແບບນີ້ນະ. ເຂົ້າໄປເບິ່ງສວນຜັກນຳສາວເພັດສະດີເດີທຸກຄົນເດີ. ເພາະວ່າອັນຂ້ອຍກະໄດ້ປູກຜັກທຸກຄົນເລີຍ ຄືຊ່ວງນັ້ນຂ້ອຍກະເຮັດສວນ ແລ້ວກະເອົາລົງໃຫ້ທຸກຄົນເບິ່ງຫັ້ນແຫຼະເດ້. ປູກຜັກທຸກຄົນເອີຍ ນີ້ສວນຜັກຂ້ອຍ ກຳລັງເລີ່ມຈະງາມແລ້ວນະທຸກຄົນເອີຍ ເດ້ ເລີ່ມຈະງາມແລ້ວເດ້. ເພາະວ່າມື້ນີ້ບໍ່ໄດ້ຫົດເລີຍເດ້ ມື້ນີ້ນະບໍ່ໄດ້ຫົດເລີຍທຸກຄົນເດີ. ຝົນຕົກ ຝົນຕົກແຕ່ກໍບໍ່ແຮງດອກ ຕົກຄ່ອຍໆໜຶ່ງ. ມັນເລີ່ມຈະເຍີແລ້ວທຸກຄົນເອີຍ. ຂ້ອຍກໍເອົາຂີ້ແບ້ໄດ້ໃສ່ລະ ວານນີ້ກໍບໍ່ໄດ້ຫົດເລີຍ ມື້ນີ້ບໍ່ໄດ້ຫົດເລີຍ. ເອົາຂີ້ແບ້ໃສ່ທຸກຄົນເອີຍ. ຜັກບູ້ຜັກຫອມເດ້ ເລີ່ມຈະງາມແລ້ວທຸກຄົນ. ຄືຊິໄດ້ກິນແລ້ວ. ຜັກກໍໄດ້ອອກແດ່ແລ້ວໄດ໋ທຸກຄົນເດີ. ນີ້ງາມຢູ່ທຸກຄົນເດີ. ອັນນີ້ແມ່ນອັນໝາກໂຖ້ທຸກຄົນເດີ. ໝາກແຕງຫາກໍປູກເຊື່ອມື້ວານນີ້ ໝາກແຕງນະ ຍັງບໍ່ທັນໄດ້ອອກ ປູກໝາກໂຖ້ໃສ່ກ່ອນ. ນີ້ສວນນ້ອຍເດີທຸກຄົນເດີ ສວນນ້ອຍສະຄອຍກັບນັກຮຽນ. ນັກຮຽນກໍບໍ່ຫຼາຍປານໃດເນາະ ພາກັນປູກຊ່ຳນີ້ແຫຼະທຸກຄົນເດີ. ເພາະວ່າເຂົາເຈົ້າກໍເຮັດສວນຢູ່ເຊແດ່ ນັກຮຽນນະ ເຮັດສວນຢູ່ຫ້ວຍຢູ່ເຊນະ. ນີ້ຂ້ອຍປູກຢູ່ໂຮງຮຽນ ບໍ່ໄດ້ຫົດນ້ຳເລີຍເດ້ ມື້ນີ້ກັບມື້ວານເລີຍເດ້ ກໍມັນນີ້ຝົນຕົກ. ຜັກບົ້ງຂ້ອຍທຸກຄົນ ເບິ່ງ ເບິ່ງກ່ອນເດີທຸກຄົນເດີ. ປ້າ ເພາະວ່າຂ້ອຍຊິເອົາຝຸ່ນໃສ່ເບິ່ງ ເອົາຝຸ່ນຂີ້ແບ້ໃສ່ກ່ອນ ໃສ່ຝຸ່ນຂີ້ແບ້ກ່ອນ ເພາະວ່າເດັກນ້ອຍເຂົາເຈົ້າເອົາຂີ້ແບ້ມາໃຫ້. ເດ້ ຄືແບບນີ້ກໍບໍ່ງາມກ່ອນເດ້. ຂີ້ແບ້ນັກຮຽນເອົາມາທຸກຄົນ. ບອກໃຫ້ເຂົາເຈົ້າເອົາມາ ເຂົາກໍເອົາມາໃຫ້ ມາຊື້ ຊື້ຜັກນີ້ລະ ໃສ່ຝຸ່ນແລ້ວກໍບໍ່ໄດ້ຫົດນ້ຳເລີຍ. ຈັກໜ້ອຍຊິຕໍ່ນ້ຳເອົາມາຫົດກ່ອນທຸກຄົນ. ເອົານ້ຳຝົນ ກໍຝົນມັນກະຕົກກໍບໍ່ແຮງປານໃດນະ. ໂຖ້ເດີທຸກຄົນເດີ ໂຕນີ້ເດີ. ນີ້ໝາກໂຖ້ນີ້ ໃສ່ຝຸ່ນໄປ. ຂຽນຂ້ອຍບໍ່ຢາກຢັບແທ້ໄດ໋ ຂີ້ແບ້ນີ້ເດີທຸກຄົນເດີ. ນີ້ເດ້ ໃສ່ໄປຈັ່ງຊີ້ແຫຼະ ມັນກໍງາມໄວຢູ່ເດ້. ແບບໃດມັນບໍ່ຖືກຝຸ່ນຕິ ມັນບໍ່ຢາກງາມທຸກຄົນ. ແບບໃດມັນຖືກຝຸ່ນກໍຢາກງາມ. ມີຜັກຫອມປີທຸກຄົນ. ເດ້ໝາກເຜັດຂ້ອຍ ຫົວສີໄຄທຸກຄົນນະ. ອີ່ຫຍັງກະເຮັດໄປຈັ່ງຊີ້ແຫຼະທຸກຄົນເອີຍ ບໍ່ໄດ້ເມືອບ້ານເມືອຊ່ອງ. ນີ້ຂ້ອຍຊິຕໍ່ນ້ຳມາກ່ອນເດີທຸກຄົນເດີ ຕໍ່ນ້ຳມາຫົດກ່ອນ. ໃສ່ບ່ອນໜານຜັກບົ້ງກ່ອນນະທຸກຄົນນະ. ໜານຜັກບົ້ງຍັງບໍ່ທັນໄດ້ໃສ່ຝຸ່ນ. ເອົາຂີ້ແບ້ນີ້ແຫຼະຄືເກົ່າລະ ໃສ່ນະ ໃສ່ຂີ້ແບ້ກ່ອນທຸກຄົນນະ. ນ້ອຍ ເຂົາເຈົ້າເອົາຂີ້ແບ້ມາໃຫ້ຂ້ອຍ. ບ່ອນນັ້ນຂ້ອຍກໍວ່າຊິປູກຜັກໂບ້ໃສ່ໄດ້ນະ. ໃສ່ໄປແບບນີ້ ກໍມັນນັ້ນຫາກໍຂຶ້ນ. ເຈີຂີ້ແບ້ຢາກເປັນປວກເດ້ທຸກຄົນ. ສອງຖົງ ຕໍ່ນ້ຳກ່ອນເດີ ບາດນີ້ເດີ ຕໍ່ນ້ຳຫົດມາໃສ່. ທໍ່ນ້ຳເຂົາຕໍ່ມາແຕ່ຫ້ອງນ້ຳເລີຍເດີນີ້. ຕໍ່ນ້ຳຢູ່ພີ້ນະທຸກຄົນນະ. ຫົດກ່ອນເດີ ໃສ່ເບັດຜັກໂບ້ນີ້ກ່ອນ. ສຳບາຍແຕ່ນ້ຳ ຕໍ່ກໍໄຫຼຈາກໆມາໂລດທຸກຄົນນະ. ນ້ຳຫົວພູເດ້. ໂອ້ ໂອ້ຍ ຊິແຮງໂຕ. ເດ້ ຕອນນີ້ຂ້ອຍຍັງບໍ່ປູກຫຍັງຊ້ຳ ວ່າຊິປູກຜັກໂບ້ເດ້ໃສ່. ສວນນ້ອຍແຕ່ກໍໃຫ້ມີໝົດທຸກອັນ. ທຳອິດຄິດວ່າຈະບໍ່ຫົດແຫຼະ ຝົນມັນຕົກ ຕົກແຕ່ກໍບໍ່ແຮງເດ້ ຜ່ອຍຊື່ໆ ຝົນຕົກ. ເຮົາຫົດນ້ຳມາຫຼາຍມັນກໍບໍ່ງາມ ເພາະວ່າວານນີ້ຂ້ອຍກໍບໍ່ໄດ້ຫົດເລີຍ ຕັ້ງແຕ່ໃສ່ຝຸ່ນແລ້ວຫາກໍຫົດ. ບໍ່ຫົດກໍຍ້ອນວ່າຝົນແບບນີ້ແຫຼະທຸກຄົນ. ຕົກບາດຕົກບາດຕົກ. ນີ້ຜັກກາດເດີ ນີ້ເດີ. ຜັກໂບ້ທັງພຸ້ນ. ຊິແຄ່ທໍມັນກໍບັກຍາວໆເດີທຸກຄົນເອີຍ. ຫົວຊິໄຂ່. ຜັກ ໂອ້ຍ ລອງຕີນເຕກແຫຼະ. ໄປ ບັດນີ້ກໍຕັດພາບໄປເບິ່ງເຂົາເຈົ້າມາແຕ່ຫົວພູທຸກຄົນເດີ. ອັນ ເຂົາເຈົ້າແບະໄມ້ ຮາກໄມ້ອັນນັ້ນນະ ຄົງລະແມ່ນເອົາໄປຂາຍທຸກຄົນ. ອອກແບບໜັກໆ ແບບໜັກໆ ໂຍນໆ. ຕາຕະ ໜັກຢູ່ບໍ່? ໄດ້ຫຼາຍເນາະ ລົງມາໄວແທ້ ຫາກໍໄດ້ 10 ໂມງໜຶ່ງ. ວ້າຕະ ໄປ ຍ່າງ ໂອ້ຕະ ນີ້ໃຊ້ອັນຂຸດນະສາ ສຽມເດ້ສາ. ໂອ້ຍ ໂອ້ ເຂົາເຈົ້າຂຸດໝາກໄມ້. ໂອ້ຕະ ຫອມເດ້ເນາະ ຮາກໄມ້ນີ້ເນາະ. ຍ່າງບໍ່ໄດ້ເດີ. ຂຸດຢູ່ໃສແທ້ເຈົ້າ ຂຸດນີ້ແມ່ທິ? ທິງພຸ້ນບໍ່? ແຕ່ລະໜັກເນາະ. ໄດ້ລະ ໄດ້ບໍ່ 200,000 ມື້ນີ້ບໍ່? ໂອ້ຍ ລົງທາງພີ້ເລີຍ ສຳບາຍ ລົງທາງພີ້ເລີຍໂລດ. ມັນຕ້ອງໂຄ້ງໄດ໋. ວ້າ ແມ່ທິໄດ້ຫຼາຍເນາະ. ເກັບໝົດກະຕົນກະໂຕເນາະ. ເຂົາເຈົ້າແກ່ຮາກໄມ້ທຸກຄົນເດີ. ລົງມາແຕ່ຫົວພູ ຄົງວ່າຊິເມື່ອຍນະ. ຂ້ອຍກໍບໍ່ຢາກຖາມເຂົາເຈົ້າແດ່ ເບິ່ງເຂົາເຈົ້າຊິເມື່ອຍ ໜັກແຮງໆ. ໂອ້ ເບິ່ງແລ້ວຄືຊິໜັກແຮງ. ລົງທາງພີ້ໂລດ ຄືບໍ່ລົງທາງພີ້ໂລດ ທາງໃຫຍ່ພີ້. ມັນເປັນກະພັກໄດ໋ຫັ້ນນະໄດ໋ ມັນເປັນກະພັກລົງຫັ້ນນະ ເອົາລົງຍາກໄດ໋. ລົງທາງພີ້ໂລດ ສະບາຍນີ້ ລົງທາງພີ້ແມ່ທິ. ຍາກໄດ໋ລົງນີ້ໄດ໋ ແກ່ລົງໄດ໋ນີ້. ສູງ ໄປ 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 ໄປທາງພຸ້ນ. ໄດ້ ໂອ້. ສ່ຳບໍ່ຄັນໄດລະເລິກປານນີ້. ໄດ້ບໍ່ແມ່ທິ? ຄ່ອຍເດີ ຄ່ອຍລົງ. ປາດ ຂ້ອຍມື້ນີ້ ມື້ນັ້ນໃນນີ້ແຫຼະ. ແມ່ ໄປແລ້ວ.